ະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ ໄດ້ເນັ້ນໃຫ້ອົງຄະນະພັກແຂວງຜົ້ງສາລີ ຍົກສູງຄວາມສາມາດໃນການຊີ້ນຳນຳພາ, ຍູ້ແຮງການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ ແລະ ໃຫ້ມີບາດກ້າວຂະຫຍາຍຕົວກວ່າເກົ່າ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຮອບດ້ານແຂວງຜົ້ງສາລີ ໄດ້ໃຫ້ກຽດໂອ້ລົມຕໍ່ທີ່ປະຊຸມ, ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນການນຳພາຂອງອົງຄະນະພັກແຂວງ ທີ່ສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດໃນຫຼາຍດ້ານ ແລະ ໃນສະພາບການປ່ຽນແປງໃໝ່ທີ່ເຕັມໄປດ້ວຍກາລະໂອກາດ, ສິ່ງທ້າທາຍຫຼາຍປະການ, ການກຳນົດທິດທາງ ແລະ ໜ້າທີ່ທີ່ຖືກຕ້ອງ, ສອດຄ່ອງ ແລະ ມີລັກສະນະບຸກທະລຸ ແມ່ນມີຄວາມໝາຍຕັດສິນຕໍ່ອະນາຄົດຂອງແຂວງ. ສະນັ້ນ, ສະຫາຍໄດ້ເນັ້ນໃຫ້ອົງຄະນະພັກແຂວງສືບຕໍ່ຍຶດໝັ້ນ ແລະ ຍູ້ແຮງການຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກໃຫ້ເຂົ້າສູ່ລວງເລິກ, ເພື່ອໃຫ້ອຸດົມການນັ້ນປາກົດຜົນເປັນຈິງ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ໜັກແໜ້ນ, ຖືເປັນໜ້າທີ່ຍຸດທະສາດອັນສຳຄັນອັນດັບໜຶ່ງ, ສ້າງການຫັນປ່ຽນຢ່າງແຂງແຮງ, ບຸກທະລຸໃນດ້ານເສດຖະກິດ, ແກ້ໄຂຄວາມທຸກຍາກ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເສີມຂະຫຍາຍທ່າແຮງທີ່ເປັນເອກະລັກຂອງແຂວງ, ເອົາໃຈໃສ່ພັດທະນາດ້ານວັດທະນະທຳສັງຄົມ, ຕິດພັນກັບການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ຕ້ອງກ້າວໃຫ້ທັນ, ນຳໃຊ້ຍຸກສະໄໝແຫ່ງການຫັນເປັນດິຈິຕອນໃຫ້ເປັນປະໂຫຍດສູງສຸດ, ສືບຕໍ່ຍູ້ແຮງວຽກງານກໍ່ສ້າງຮາກຖານການເມືອງ ແລະ ວຽກງານສາມສ້າງໃຫ້ເຂົ້າສູ່ລວງເລິກ, ສຸມໃສ່ການປັບປຸງອຳນາດລັດ ໃຫ້ເປັນອົງການທີ່ມີປະສິດທິພາບ, ສັກສິດ ແລະ ເປັນຂອງປະຊາຊົນຢ່າງແທ້ຈິງ. ການປ່ຽນແປງໃໝ່ ກ່ອນອື່ນໝົດຕ້ອງເຂົ້າໃຈນຳກັນວ່າ ບໍ່ແມ່ນການປ່ຽນແປງອຸດົມການ, ແຕ່ມັນແມ່ນການປ່ຽນແປງຈິນຕະນາການ, ແມ່ນການປ່ຽນແປງວິທີຄິດ, ວິທີເຮັດ ໃຫ້ຖືກກັບກົດເກນຂະຫຍາຍຕົວ, ຖືກກັບຕົວຈິງ. ຕ້ອງປົດປ່ອຍແນວຄິດຂອງເດີມ ແລະ ຕ້ອງເສີມຂະຫຍາຍຫົວຄິດປະດິດສ້າງໃໝ່. ອັນນີ້ການປ່ຽນແປງໃໝ່, ປ່ຽນແປງໃໝ່. ຈິນຕະນາການພັດທະນາ ຕ້ອງໄດ້ອີງໃສ່ທ່າແຮງບົ່ມຊ້ອນທີ່ເປັນຈິງ ແລະ ໃນເວລາສະເພາະໜ້າ. ນີ້ຄືແຂວງຜົ້ງສາລີຂອງເຮົາ ມີສິນຄ້າ, ມີອ້ອຍ, ມີຊາ ຄືເວົ້າ, ມີໝາກແໜ່ງ, ມີຢາງພາລາ. ສິນຄ້ານີ້ມັນອອກໄປ, ເງິນກໍເຂົ້າມາ. ຊັ້ນເຮົາຈິນຕະນາການ, ເຮົາຕ້ອງຈິນຕະນາການກ້າວເຂົ້າສູ່ໄລຍະເວລາຂອງການຜະລິດສິນຄ້າ. ກົດເກນສິນຄ້າເງິນຕາ ຕ້ອງໄດ້ຮຽນໃຫ້ຫຼາຍ, ຕ້ອງເປັນຈິນຕະນາການໜຶ່ງ. ຈ້ຳບັງຄັບໃຫ້ພະນັກງານສະມາຊິກພັກການນຳຕ້ອງໄດ້ຮຽນຮູ້ເປັນອັນນັ້ນ. ການພັດທະນາຕ້ອງອີງໃສ່ສິ່ງແວດລ້ອມທຳມະຊາດ, ຕ້ອງປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ. ທັງພັດທະນາ ທັງໄປທຳລາຍສິ່ງແວດລ້ອມ, ສຸດທ້າຍກັບມາທົດແທນຄືນອີກ, ບໍ່ກຸ້ມຄ່າ. ພ້ອມກັນນີ້ ສະຫາຍຍັງໄດ້ເນັ້ນໃຫ້ເສີມຂະຫຍາຍບົດບາດແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ ໃຫ້ກາຍເປັນຂົວຕໍ່ທີ່ແໜ້ນແກ່ນລະຫວ່າງພັກ, ລັດ ແລະ ປະຊາຊົນ, ສືບຕໍ່ປະຕິບັດແນວທາງການຕ່າງປະເທດຢ່າງມີຫຼັກການ, ເປັນເຈົ້າການ ແລະ ບຸກທະລຸ ເພື່ອຮັບໃຊ້ໃຫ້ແກ່ການພັດທະນາ, ຖືເອົາວຽກງານກໍ່ສ້າງພັກ, ພະນັກງານເປັນວຽກງານກົກ, ເປັນປັດໄຈຕັດສິນທຸກໄຊຊະນະ ແລະ ບັນຫາອື່ນໆອີກ. ຈາກນັ້ນ ສະຫາຍພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ກ່າວຮັບຄຳໂອວາດຂອງສະຫາຍກຳມະການກົມການເມືອງສູນກາງພັກ, ເຊິ່ງເປັນການຊີ້ທິດເຍືອງທາງທີ່ມີຄວາມໝາຍຄວາມສຳຄັນຕໍ່ອົງຄະນະພັກແຂວງ ທີ່ຈະໄດ້ນຳໄປຜັນຂະຫຍາຍ ຕາມແຜນຈຸດສຸມ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ. ພ້ອມກັນນີ້, ຜູ້ແທນກອງປະຊຸມກໍໄດ້ພ້ອມກັນຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ແລະ ກອງປະຊຸມໄດ້ປິດລົງດ້ວຍຜົນສຳເລັດ.